ມາເບິ່ງພາຍນອກນຳກັນເນາະ ເອົາຈາກເທິງລົງລຸ່ມເລີຍ. ຕາໄຟກໍຈະເປັນຕາ LED ຄົບຊຸດ ຈາກຊ້າຍຫາຂວາ ຂວາໄປຊ້າຍ ທາງກາງກໍຍັງມີເນາະ. ເພິ່ນເຮັດໃຫ້ເບິ່ງຄື Hammerhead Shark ເນາະ ສະຫຼາມຫົວຄ້ອນ. ສຳລັບດ້ານເທິງນີ້ເນາະ ກໍຈະເປັນລະບົບຣາດາເນາະ ກໍຈະເປັນການຕວດຈັບລະບົບຄວາມປອດໄພທາງດ້ານໜ້າ ເຮັດວຽກຄຽງຄູ່ກັນກັບເຊັນເຊີ ຊ້າຍມືຟາກຄົນຂັບເລີຍເນາະ ກໍຈະເປັນບ່ອນສາກເນາະ. ຫົວແບບນີ້ກໍຈະເປັນຫົວສາກແບບສາກົນເນາະ International ຖ້າເປັນ AC ກໍຈະເປັນ Type 2 ເນາະ ຖ້າເປັນ DC ກໍຈະເປັນ CCS 2. ແວ່ນຂ້າງນີ້ກໍສາມາດປັບດ້ວຍໄຟຟ້າໄດ້ ພ້ອມກັນນັ້ນກໍຈະມີຕົວເປັນຄືຮີເຕີ ຫຼືວ່າຄວາມຮ້ອນເນາະ ບໍ່ໃຫ້ມີອາຍຂຶ້ນທາງດ້ານແວ່ນ. ທາງດ້ານນີ້ກໍຈະມີເປັນກ້ອງເນາະ ມີສອງກ້ອງດ້ວຍກັນເນາະ ຈະເປັນ ໜຶ່ງ ເປັນກ້ອງຂອງຕົວແວ່ນດ້ານໃນເນາະ ເຂົາເຈົ້າຈະເອີ້ນວ່າເປັນແວ່ນດິຈິຕອນເນາະ Digital Camera ຮັບປະກັນຄວາມປອດໄພເນາະ ມີແຮງກະແທກໜ້ອຍດຽວກໍຢຸດໃຫ້ ເຫັນບໍ່ Safety ເປັນ Priority ຫຼືວ່າເປັນສິ່ງທີ່ຕົ້ນໆຂອງ Toyota ຮັບປະກັນມາໃຫ້. ແລ້ວນັ້ນກໍເປັນ BZ4X ຈາກ Toyota ລາວຂອງພວກເຮົາ ຄຸນນະພາບດີ ແລະ ມີຄວາມທົນທານ. ແນະນຳໃຫ້ມາລອງ ແລະ ນຳໃຊ້ Toyota BZ4X ຄັນນີ້ເລີຍ ເພາະມັນເປັນທັງລົດຄອບຄົວ ສາມາດບັນຈຸສຳພາລະໄດ້ຫຼາຍ ແລະ ມີປະສິດທິພາບສູງ ປະຢັດພະລັງງານໄປພ້ອມເນາະ ບໍ່ໄດ້ປ່ອຍມົນລະພິດ ຫຼື ອາຍເສຍໃດອອກມາເລີຍ ແລະ ສຳຄັນສຸດກໍເປັນລົດທີ່ປະກອບມາຈາກຍີ່ປຸ່ນໂດຍຕົງເລີຍ. ຄຸນນະພາບ ແລະ ຄວາມທົນທານນີ້ຖືວ່າຍີ່ປຸ່ນບໍ່ໄດ້ນ້ອຍໜ້າໃຜເລີຍ.